ແຕກຊາ ດາບນຳໃຜບໍ່ຍອມໃຜ ດາບໃຜບໍ່ຍອມໃຜ ດາບໃຜບໍ່ຍອມໃຜ ມາແລ້ວ. ເອົາລະ ເວລານາທີສຸດທ້າຍ ໃນຮອບຊິງຊະນະເລີດ ທີ 12 ທີໄທ ໂອ້ຍ ໄຂ່ໄກ່ຄືຊາ ອອກສາກອອກມາຈາກໄທ ສັງເກດ ເຈົ້າແມ່ເກດເພັດຫົງ ກຳມະນາກະທຸງສີແດງ ເວດນາເກດນາວາ ກຳມະນາກະທຸງສີຟ້າ ເດັກໄຖລົງມາ ເດັກລົງມາ ດຽວນີ້ຫົວເຮືອຍັງສະເໝີກັນ ຍັງສະເໝີກັນ ຍັງຕອບບໍ່ໄດ້ ຍັງໄປບໍ່ຖືກ ວ່າໃຜເປັນໜຶ່ງ ວ່າໃຜເປັນສອງ ວ່າໃຜນຳ ວ່າໃຜຍັງບໍ່ນຳ ສັງເກດເຈົ້າແມ່ເກດເພັດຫົງ ໄດ້ທຸງສີແດງ ໄດ້ທຸງສີແດງ ດຽວນີ້ນຳໄປເລີຍ ເກດນາວາ ເກດນາວາ ກຳມະນາ ຕີເຂົ້າມາ ຕີເຂົ້າມາ ຕີເຂົ້າມາ. ເອົາລະ ຄູ່ນີ້ຄູ່ຊິງຊະນະເລີດ ຄູ່ຊິງຊະນະເລີດ ລະຫວ່າງເຈົ້າແມ່ໄກ່ເຈັດຫົງ ກັບເກດນາວາ ຕອນນີ້ເບິ່ງຕາໃສ່ຫູໃສ່ຕາ ຍັງໜີບໍ່ ຍັງໜີບໍ່ ເກດນາວາໜີໄປເປັນອັນດັບແລ້ວ ວ່າໃດ ເຈົ້າແມ່ໄກ່ເຈັດຫົງ ຕາມໄປມາ ຕາມໄປມາ. ສູ້ໆ ໄກ່ສູ້ໆ ເລັວໆ ໄກ່ເອີຍ. ຊະນະແລ້ວ ໄກ່ ເດ້ ໄກ່ຄູ່ທີສອງ. ອາຈານເອີຍ ອັນສຳລັບພິທີນີ້ໄດ້ຂອງແຊບຄືເກົ່າ ໄກ່ຊະນະແລ້ວ ພິທີນີ້ໄດ້ຂອງແຊບຄືເກົ່າ ໂອ້ຍ ເພິ່ນວ່າໄປອີກແລ້ວ ຂ້ອຍຈະຈຳບໍ່ໄດ້ເລີຍ ຢູ່ໃນ ພຸ້ນ ໄກ່ຄູ່ທີສອງ ຄົນທີສອງ ໄກ່ຊະນະແລ້ວ ເມື່ອກີ້ກໍຊະນະ ນີ້ຊະນະແລ້ວ ເຂົ້າຮອບ ຍັງອີກຮອບໜຶ່ງອີກ ໃນການຮອບຊິງຊະນະເລີດ ລຸ້ນ 12 ສີພາຍເຮືອຍິງ ຜູ້ຍິງຄືກັນ ບ້ານໂນນຈັນຕົວນະ ໂນນຈັນ ເອີ ບ້ານໂນນຈັນສີແດງ ໂນນຈັນກັບລຳຈັນ ແຂ່ງກັນ ເຈົ້າແມ່ແກ່ນຈັນຫອມເພິ່ນວ່າ ເອີ ເພິ່ນເອົາເຮືອໄດ້ຊິງຊະນະເລີດອັນດັບທີໜຶ່ງໄດ້ແກ່ເກດນາວາ ສົມເຈົ້າຮ້ອງເພງວ່າ ເກດນາວາສີພາຍເຂັ້ມແຂງເດີ ເຂັ້ມແຂງດີ ເກດນາວາສີພາຍມາແຮງ ດຽວໄປເລີຍກັນເລີຍ ສຳລັບຖ້ຽວຕໍ່ໄປ 2 ນາທີແລ້ວ ຖືວ່າຊິງເຮືອຊາຍ ຊາຍໃນລຸ້ນ 12 ສີພາຍໄປເລີຍ ເຮືອເກດນາວາ ພົບກັບສາວນ້ອຍໂນນຈັນ.